ກະທັກທາຍສະບາຍດີຕອນບ່າຍໂມງເດີພີ່ນ້ອງເດີ. ກະທັກທາຍສະບາຍດີກັນເບິດສູ່ຄູ່ສູ່ຄົນ ກັບຊ່ອງບ່າວລີສະພານບຸນ Channel ເນາະພີ່ນ້ອງເນາະ. ບ່າວລີກຳລັງຊິເດີນທາງ ແລະຊິແວະຫານ້ອງສາວກ່ອນ ແວະອຸດໜູນຮ້ານຄ້າເພິ່ນກ່ອນ ໃຜຢູ່ນີ້ເນາະ. ແວະຊື້ເຄື່ອງຊື້ຂອງນຳກ່ອນ ແວະຊື້ເຂົ້າຊ່ອຍກ່ອນ ເພາະວ່າບ່າວລີກໍຍັງບໍ່ທັນມີເຂົ້າຢູ່ ລອບນີ້ແວະຊື້ເຂົ້າໄປແຈກໄປຈ່າຍກ່ອນ. ໃຜຢູ່ລະບາດນີ້? ປຶບປັບປຶບປັບ ບໍ່ມີຄົນຢູ່ຊັ້ນປະຈັກ. ແຕ່ສາວດາວ. ຢູ່ແຕ່ສາວດາວເບິ່ງຊົງ ນ້ອງໄຊບໍ່ຢູ່. ຊິແວະຊື້ເຂົ້ານຳເພິ່ນກ່ອນ. ບ່າວຊຽງກໍມາ. ພໍດີເຮົາພາກັນນັດກັນວ່າຊິເຂົ້າໄປໝູ່ບ້ານ ໝູ່ບ້ານໜຶ່ງ ພີ່ນ້ອງເອີຍ ຊິເຂົ້າໄປແຈກຈ່າຍ ຫຼືວ່າຊິເຂົ້າໄປເບິ່ງເຂດຢູ່ໝູ່ບ້ານແຫ່ງໜຶ່ງ ທີ່ບ່າວລີເຄີຍເຂົ້າລອບກ່ອນ. ບ່າວລີເຂົ້າໄປຄົນດຽວ ແລ້ວມີນ້ອງຄົນໜຶ່ງທີ່ເພິ່ນຕິດຕາມ ແລ້ວກໍເລີຍວ່າຢາກເຂົ້າໄປເບິ່ງກ່ອນນະ ແລ້ວກໍເລີຍວ່າຊິມາແວະຊື້ເຂົ້າກ່ອນ. ເຂົ້າໄປນັ້ນກໍບໍ່ມີ ເຂົ້າໄປແຈກຈ່າຍເຂົາເຈົ້າຫັ້ນນະ. ໄປທາງໃດເບິດແຫຼະ? ໄປຖ່າຍຄລິບ. ຢູ່ຄົນດຽວບໍ່? ສະບາຍດີເດີ ສາວດາວເດີ. ມີກະສອບນ້ອຍຢູ່ບໍ່? ສອບນ້ອຍຍັງບໍ່? ເຮັດອັນນັ້ນໃຫ້ຂ້ອຍແດ່ສອບໜຶ່ງ. ໂດຍ. ຖົງລະ 10 ໂລຫັ້ນນະ. ເຮັດດຽວນີ້ເລີຍ. ດຽວນີ້ເລີຍ ເອົາດຽວນີ້ເລີຍ. ເອົາ ມາ ມາ ໄປ ໄປ ໄປ. ເອົ້າ ຄືຫຼາຍຄົນແທ້. ມາ ມາກິນ M100 ກ່ອນມາ. ເອົາຊິງກ່ອນເດີ. ໂດຍ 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 ໂດຍ. ບໍ່ ອັນນັ້ນກໍໄດ້ນະ ສາວດາວ ກະເອົາກໍໄດ້ ບໍ່ເປັນຫຍັງ. ບໍ່ຕ້ອງຊິງປານນັ້ນກໍໄດ້ ເພາະວ່າເຮົາແບບວ່າຖົງຫຼຸດລື່ນກັນເລັກນ້ອຍກໍໄດ້ນະ ບໍ່ເປັນຫຍັງດອກ. ນ້ຳບໍ່ໄຫຼບາດນີ້ເລີຍ. ຮະ? ນ້ຳບໍ່ໄຫຼ ໄຟພັດມາບາດນີ້. ເປັນອັນນັ້ນແຫຼະ. ເຄີຍໄດ້ຍິນແຕ່ນ້ຳໄຫຼໄຟສະຫວ່າງບາດ. ມາ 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 ມາກິນ M100 ນຳກັນກ່ອນ. ເອົ້າ ໂດຍ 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 ໂດຍ. ລຸງ ເບິ່ງດູຊະ. ໄປເປີດມາ ໄປໂຈມເຂົ້າຊ່ອຍລາວນີ້ຮະ. ມາ ມາ ມາ. ດຽວໆ ຄ່ອຍໆ ໃຈເຢັນ. ໄດ້ຢູ່ບໍ່? ໄດ້ຢູ່ບໍ່? ແຂງແຮງອີ່ຫຼີນີ້. ໄປຖ່າຍຄລິບ. ນ້ອງໄຊ ໄປກັບນ້ອງໄຊບໍ່? ແມ່ນ. ຄົນຜູ້ນີ້ ເອົາກະນ້ອງອັນນັ້ນແຫຼະ ມັນກະດັບ ນ້ອງໃຈດີຫັ້ນແຫຼະ. ມັນກະດັບ ລືມຮອດອັນ ມັນກະດັບ ລືມຮອດຊື່ບ້ານແຫຼະ. ເວຊອຍລາວໄດ້ບໍ່? ໂອ້ ໂອເຄ ຮ້ອຍເຕີບຢູ່. ຢ່າໄປຖ້າກໍໄດ້ ຖ້າຢູ່ກາງທາງ ເຈົ້າຍົກບໍ່ໄດ້ ເອົາເມືອໂລດນະ. ແບບກະໆເອົາກໍໄດ້ ເປັນຫຍັງ. ມາກິນ M100 ກ່ອນມາ. ຄັ້ງແລກເດ້ນີ້. ຄັ້ງແລກບໍ່? ວ່າດອກ ຢູ່ ນານມາແລ້ວ ຄືວ່າຜ່ານເລື້ອຍຢູ່. ສາວອັນນັ້ນເຮົາຢູ່ບໍ່? ສາວແມ່ຮ້າງເຮົາຢູ່ບໍ່? ຢູ່ ຢູ່ເຮືອນຕິ? ໃຊ່ ເຮົາຢູ່ໃສ? ຢູ່ເຮືອນເກົ່າເນາະ. ເຮືອນເກົ່າ ເກົ່າຂອງທີ່ ກໍເຮືອນຄົວຫັ້ນແຫຼະ ເຮືອນຄົວລາວຢູ່ຫັ້ນແຫຼະ. ຂອງເຈົ້ານອນທີ່ນະ. ເຈົ້າຢູ່ຫັ້ນອັນນີ້ເນາະ. ໂດຍ ເພິ່ນກໍນອນບ່ອນຂ້ອຍນອນແຫຼະ. ຮະ? ເອົາເບິດນີ້ແຫຼະ. ເບິດນີ້ ເອົາເບິດນີ້ ແຕ່ວ່າໃຫ້ລາວເຮັດເປັນສີ່ຖົງນະ. ເອີຍ ຫ້າຖົງ ພໍແລ້ວ ພໍແລ້ວ ປະມານນີ້ກ່ອນກໍໄດ້. ເອົາລອງກ່ອນ. ໄດ້ບໍ່? ລືມ. ອັນນີ້ກໍລືມ ຕັກແລ້ວກໍນັບເອົາ. ຖົງໜຶ່ງມີຈັກຖ້ວຍ? ບໍ່ໄດ້ນັບ. ບໍ່ເປັນຫຍັງດອກ ບໍ່ເປັນຫຍັງ ເພາະວ່າເຮົາກະເອົາແຕ່ແບບ ແນວໃດກໍໄດ້ນະ. ເພາະເຮົາຈະວັດເອົາກິໂລເດີ. ຄະເຂົ້າເອົາແນວໃດກໍໄດ້ ບໍ່ເປັນຫຍັງ. ກະເອົາຊື່ໆ ເພາະວ່າເຮົາບໍ່ໄດ້ ແມ່ນ ບໍ່ໄດ້ເອົາໄປຂາຍໄປຫຍັງເດ້ ໄປແຈກ ໄປແຈກຊື່ໆ. ບໍ່ໄດ້ກິນດອກ ຂ້ອຍເບິ່ງຄັກເລີຍ. ໂອ້ຍ ເຈົ້າຊິໄປທາງໃດນີ້? ນີ້ບໍ່ ມັນບັງເສົາ ຕິງຕ້ອງລະ ໄປເບິ່ງຊົງແລ້ວ ຄືຊິນອນບໍ່ອີ່ມປານໃດແລ້ວ ມື້ຄືນນີ້ເບິ່ງແລ້ວ ມັນຄັກແລ້ວ. ອັນນີ້ແຫຼະ. ສອບໜຶ່ງເທົ່າໃດນີ້? ໂດຍ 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 ສອບລະ 600,000 ຊິເຮັດເປັນຫ້າຖົງ ຫຼື ຫົກຖົງກໍໄດ້ ແລ້ວແຕ່. ພໍລະ ພໍລະ ພໍລະ. ງາມ. ໂອເຄ. ເກົ້າ. ເກົ້າບໍ່ໂຕນີ້ນະ? ສະແດງວ່າໂຕນັ້ນແປດ. ຢ່າດອກ ຢ່າດອກ ຢ່າດອກ. ສອບເທົ່າໃດເຮີ້ຍ ເຂົ້າດຽວນີ້ນະ? 600,000. 600,000 ເດີ. 50 ໂລຫວາ? ແມ່ນ 50 ໂລເຕັມ. ແມ່ນ ແມ່ນ. ຢາກມາຊ່ອຍທາງນ້ອງເພິ່ນຢູ່ ຫາກຍັງງົບຍັງຫຼ້າລອຍຊ້ຳຊ່ວງນີ້ 600,000 ກີບ. 600,000. ການແລງ ການແລງເຂົ້າ ມາຊ່ອຍສະໜັບສະໜູນ ທາງປ້າລຸງບອກຢູ່. ໂອ້ຍ ມັດໃຫ້ນີ້ ມັດໃຫ້ນີ້ບໍ່ຊິ ເວົ້າແນວໃດພີ່ນ້ອງເອີຍ ມັດໃຫ້ຂ້ອຍນີ້ ມັດຈຸກຫັ້ນນະ ໂອເຄ ບໍ່ ມັດໄປ ມັດກາງໄປຍັກເອົາເລີຍຫັ້ນນະ ບໍ່ ເອົາ ເປັນຫຍັງເຮັດມີໂບ ນັ້ນ ແລ້ວແຕ່ຊະ ເນາະ ຢ່າວ່າເອົາຖົງມັດເອງເລີຍຫັ້ນນະ ແຕ່ງໂບ ຊິກ ບໍ່ເປັນຫຍັງ ຄ່າເຂົ້າເອົາກໍໄດ້ ຖ້າເອົາຫຼາຍສອບກໍໄດ້ ຈັ່ງໄດ້ຫຼາຍເຮືອນ. ແມ່ນ ມາບາດນີ້ ເອົາ ມັດແບບວ່າແບບນີ້ເລີຍນະ ເຮົາບໍ່ຕ້ອງຕັດເດ້ ມັນຈະງ່າຍ. ຂອດເອົາ ຂອດເອົານີ້ ເອົານີ້ຂອດເອົາເລີຍເຖາະ ບໍ່ແມ່ນ ເຮັດອັນນັ້ນກໍໄດ້ ອັນນັ້ນກໍໄດ້ ຫຼາຍໂພດ ບໍ່ ອັນນີ້ນະ ເຮັດເປັນຮູນີ້ນະ ຊິບໍ່ ໂອເຄ. ຮ້ອຍເນາະ ເນາະ ບາດນີ້ ຊິບໍ່ ຈຸກປາແດກນີ້ ຢ່າ ໂອ້ ໄດ້ຫຼາຍດີເດ້ເນາະ. ມັນບໍ່ແມ່ນຫ້າສອບແລ້ວບາດນີ້ ມັນໄດ້ຫຼາຍດີ. 10 ຄົນຈັກບໍ່? ແຕ່ຕີກຳສະເລ່ຍກໍ ຄັນສົມມຸດວ່າຖົງໜຶ່ງ 10 ໂລກໍ ຫາ ແຕ່ວ່າອັນນີ້ມັນບໍ່ແມ່ນແລ້ວ ຖົງລະ 10 ນີ້ 4-5 ໂລນີ້ແຫຼະ ບາງຊ່ວງ 4 ໂລ. ຢ່າແລ້ວ ເຮົາກໍໄດ້ຫຼາຍ ຫຼາຍຄອບຄົວເຮົາ ແຕ່ວ່າມັນຊິເປືອງກະສອບລາວຫັ້ນແຫຼະ ຫຼາຍກໍໄດ້ ແລ້ວກໍຊິ ສອບເທົ່າໃດເຈົ້າຊື້ມາ ສົມມຸດວ່າ? ເຮົາຍັງບໍ່ໄດ້ຊື້ເລີຍ ອັນນີ້ຂອງຄົວເຮົາເຮັດວຽກເຮັດປູໄດ້. ເອົາໄວ້ ສອບເທົ່າໃດວະ ຄັນຊື້ແຕ່ເກົ່າ ອັນເປັນ ນີ້ຂ້ອຍຊື້ 300 ນີ້ 100 ກະສອບເທົ່າໃດ ຂ້ອຍຊື້ ນີ້ 100 ກະສອບລະ 90 ແພງຢູ່ໃດ ບໍ່ດີ ສອບລະພັນປາຍ ສອບລະ 2000 ຊະເນາະ ສົມມຸດວ່າເນາະ ຢ່າງແພງກະພັນປາຍ ຫຼັກພັນແຫຼະ ພັນກີບ 1,500 ເຮົາຊື້ເປັນ ທີ່ໄດ້ ເປັນອັນນັ້ນ ດຽວຊິຈ່າຍຄ່າກະສອບນຳ ເປັນຫຍັງ ຈ່າຍເພີ່ມໃຫ້. ເຂົ້າຂາວງາມເນາະ. ໂອ້ ເຂົ້າງາມເດ້. ສົ່ງມາແຕ່ໃສເນາະ ເຂົ້ານີ້? ລົດໃຫຍ່ມາສົ່ງ. ລົດໃຫຍ່. ດຽວ ມາແຕ່ລຸ່ມພຸ້ນບໍ່ ຫຼືວ່າ ເອົາໄປ ເພິ່ນມາຂາຍຢູ່ທາງ ເຮົາກໍຊື້. ເພິ່ນມີລົດຫາເລາະຂາຍຕ່າງຫາກນະ ວ່າແລ້ວເນາະ ນຳສົ່ງແຕ່ລະຮ້ານຄ້າ. ແມ່ນ. ເຂົ້ານີ້ຊິໄດ້ຂາຍເປັນຫຼັກເລີຍ ຕາມຂ້ອຍເບິ່ງຢູ່ທີ່ນີ້ ເພາະວ່າ ເຂົາເຈົ້າຊື້ເຂົ້າ ມີແຕ່ຫາເງິນຊື້ເຂົ້າກິນເນາະ. ແມ່ນ. ຢູ່ບ້ານ ຖາມຄົນນັ້ນກໍມີແຕ່ຖາມວ່າຢາກໄດ້ຫຍັງ ຢາກໄດ້ເຂົ້າ ຢາກໄດ້ເຂົ້າ. ຮັບຈ້າງ ປະເດັນ ເຮັດງານກໍພໍໄດ້ເງິນຊື້ເຂົ້າ. ແມ່ນ. ຕົວນີ້ແຫຼະຫຼັກໆ. ກິໂລໜຶ່ງ ກິໂລໜຶ່ງປາຍພັນເນາະ. ເອົາໄດ້ຫຼາຍດີ ມັນຊິບໍ່ໄດ້ເປັນ 10 ພຸ້ນບໍ? ໄປມາຊິໄດ້ຖົງລະຫ້າແລ້ວ ໄປມານະ ສອບລາວເບິດກ່ອນແລ້ວ ວ່າຍັງຫຼາຍຢູ່. ດຽວຈ່າຍຄ່າກະສອບໃຫ້. ເບິດເອົາອີກສອບໜຶ່ງລາວ. ຮະ? ເບິດເອົາອີກສອບໜຶ່ງ. ບໍ່ແລ້ວ ບໍ່ແລ້ວ ເວລາກໍບໍ່ຫຼາຍ ຂ້ອຍກະ ະສອບດຽວເລີຍກໍໄດ້ບໍ່? ມັນກະເທີນແລ້ວກະເທໂລດ. ໃສ່ໜ້ອຍໜຶ່ງແລ້ວ ເທອອກເລີຍບັດ. ເທໂລດຂະໜາດ ບໍ່ ໃສ່ສອບດຽວໂລດກໍໄດ້. ຄືຊົງສີກະເທີນແລ້ວ. ໃສ່ສອບໃຫຍ່ໂລດບໍ່? ເອີ ຕົວນີ້ເປັນ ຄືຊິໂຊກດີນະ ໃຜໄດ້ສອບນີ້ ເນາະ ຈັບສະຫຼາກ. ເອີ ເກີມ ມັນເກີມ. ໂອ້ ພິເສດເດ້. ພິເສດ ພິເສດ ໄອ້ຈັກສອບເຮີ້ຍ? ພິເສດໃສ່ໄຂ່ໂລດ. ໂອ້ ເຈັດ ແປດສອບ. ໂອ້ ແປດສອບນ້ອຍ. ແຕ່ວ່າພິເສດນີ້ ພິເສດໃສ່ໄຂ່. ເອີ ນີ້ ມຸກບໍ່ຄືໝູ່ນະ ໂຕນີ້ນະ. ເດ້ນະ ເອົາເຊືອກຟາງເຮົາ ເປັນພິເສດເດ້ ກໍຢູ່ມັດບໍ່ຄືໝູ່ ເຊືອກຟາງມາ ຍັງດົງກັນນີ້. ແລ້ວກໍມີຫຍັງບໍ່? ເອົາມີນຳນີ້ກໍໄດ້ ມີແກັດໜຶ່ງກໍໄດ້ ມີຫວຽດກໍໄດ້ແກັດໜຶ່ງ. ຍັງບໍ່? ແກັດໜຶ່ງກໍໄດ້. ເນາະ ເຮົາກໍຊິມີງົບອັນນີ້ບໍ່ ພີ່ນ້ອງ ພໍໄດ້ອຸດໜູນຮ້ານເພິ່ນນີ້. ປະມານ 800 900 ບໍ່? ສອບໜຶ່ງກໍໄດ້. ກິນນ້ຳກ່ອນ ກິນນ້ຳ. ກິນແລ້ວ ກິນແລ້ວ. ເຮົາບັດນີ້ມັດເຂົ້າເລີຍເນາະ ຕີເຂົ້າເລີຍ. ໄດ້ແລ້ວ ໄດ້ແລ້ວ ພໍສ່ຳນັ້ນກໍພໍແລ້ວ. ໃສ່ ເສັດ. ໂອ້ຍ ໄດ້ແລ້ວນີ້ກໍໄດ້ເນາະເອີຍ. ໄດ້ຫຼາຍ ໄປໄດ້ແລ້ວ ໄປ ຂອບໃຈ ຂອບໃຈ. ເຕີ ໄປອີກໝູ່ບ້ານໜຶ່ງມື້ນີ້ເນາະ. ໂດຍ ບ້ານຫ້ວຍຫອກ ບ້ານຫ້ວຍຫອກ ແຕ່ນ້ອງຍັງບໍ່ທັນເລີກຮຽນດອກ ຂ້ອຍເບິ່ງເນາະ. ຍັງຢູ່ ປະມານ ບໍ່ ປະມານ 2 3 ໂມງ 3 ໂມງກໍເລີກແລ້ວຕິ. 3 ໂມງເຄິ່ງໜ້າຈະເລີກ. ຕື່ນລະ. ເອີ ໂອ້ ບໍ່ໄດ້ແລ້ວ ບໍ່ມີອາລົມແລ້ວ. ເອີ ມີຫຍັງບໍ່ໃຫ້ເນາະ ຕື່ນມາກໍ ເອີ ໂດຍຊຸມເຈົ້າເດີນກ່ອນບໍ່ ຫຼືຂ້ອຍຕາມໄປ? ຢ້ານວ່າມັນເຫິງ ວ່າຂ້ອຍຊິ ເພື່ອຊິອັນນີ້. ເຊິ່ງນ້ອງລາວບໍ່ຢູ່ກໍຖາມພໍ່ແມ່ລາວຫັ້ນລະ. ພໍ່ແມ່ກໍບໍ່ຢູ່ ບໍ່ ມັນມີຫຼາຍເຂດຢູ່ໃນຫັ້ນ ມີບະລິກກິກກອກຢູ່. ແມ່ນ ຕາມໄປ. ແຕ່ວ່ານ້ອງເພິ່ນນັ້ນຍັງບໍ່ທັນເລີກ ຍັງເຂົ້າໂຮງຮຽນຢູ່ດຽວນີ້ນະ. ນ້ອງເສື້ອແດງ ພີ່ນ້ອງ ນ້ອງເສື້ອແດງຄົນໜຶ່ງທີ່ເບົາລີຖ່າຍຢູ່ຮິມທາງ ຕາມເຂົ້າໄປ ແຕ່ກໍບາບນ້ອງເພິ່ນຢູ່ເດ້. ເພິ່ນໄປແລ້ວກໍຖາມສາມສີ່ເຮືອນນີ້ແນ່ ຈັ່ງໄປຮອດນະ. ຕາມໄລ່ຕັ້ງແຕ່ທາງເຂົ້າ. ທີມງານຍັງບໍ່ທັນເຄີຍເຂົ້າດອກບ້ານນັ້ນນະ. ເຄີຍເຂົ້າໄປຢູ່ຕອນນັ້ນ ຮອດແຕ່ຮ້ານນັ້ນນະ. ບ້ານນັ້ນຊື່ບ້ານຫຍັງນະ? ຫ້ວຍຫອກ ຫ້ວຍຫອກ ຫ້ວຍຫອກ. ແຕ່ວ່າມັນເຂົ້າໄປ ເຂົ້າລັອກ ຫ້ວຍຫອກ. ເອີ ມັນຫ້ວຍຫອກເຂົ້າລັອກຢູ່. ບໍ່ນາ ປະມານ 2 ຫຼັກນີ້ນະ 2 ຫຼັກ. ບໍ່ເລິກ ບໍ່ເລິກ. ປະມານ 2 ຫຼັກນີ້ແຫຼະ. 2 ຫຼັກປາຍ. ກໍ ເອີ ລາວໆນັ້ນແຫຼະ. ບໍ່ໄດ້ໄກປານໃດ ກະໝູ່ບ້ານຫ່າງໆກັນນະ ໝູ່ບ້ານນະ ເຮັດຫຼາຍຢູ່. ໄປ ເດີນທາງກໍໄດ້. ໂອເຄ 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 ດຽວຕາມໄປ. ຢ້ານຝົນຕົກແນ່ ຍັງ ມືດມາແລ້ວນະຄັບ. ໂອເຄ ເອົາໄປແມ່ນະ ໄປແລ້ວເດີ. ດຽວຂ້ອຍຈ່າຍເງິນເນາະ. ໂອເຄ ຂອບໃຈ ຂອບໃຈ. ດຽວຂ້ອຍຕາມໄປ ດຽວຂ້ອຍຕາມໄປຈັກໜ່ອຍ. ດຽວໄດ້ມີງົບກ່ອນ ດຽວຊິມາສະໜັບສະໜູນເດີ. 10 ສອບນີ້ 10 ສອບກໍ 6 ລ້ານ. ໂອ້ ນີ້ໄດ້ສາມີແຕ່ເຂົ້າແລ້ວບ້ານເຮົາເນາະ. ໂອ້ ແມ່ນໆ ແນວມັນແຫຼະ ຕອນນັ້ນໄດ້ເຂົ້າແລ້ວ ໄວ້ກິນລົດຊື້ລາງ. ບໍ່ມີເຂົ້າແລ້ວບໍ່ຕາຍ. ໂອເຄ ໄປໆ ໂຊກດີ ໂຊກດີ ຈັກໜ່ອຍຕາມໄປ. ເຈົ້າ ເຈົ້າ. ອ່ະ ນ້ອງເພິ່ນກໍມາ ອັນນີ້ ສະບາຍດີນ້ອງ. ນ້ອງຫຍັງວະ ລືມຊື່ແຫຼະ. ເອີ ນ້ອງຂຽນນີ້ ຈື່ເດີ ຈັກຂວດຫະ. ໃຊ່ ຊິຖ່າຍຄລິບ ມັນບໍ່ແມ່ນ ດຽວຊິຈ່າຍເງິນຫັ້ນນະ. ເອີ ກິນບໍ່? ເອົາຫຍັງມາໃຫ້ລາວນີ້? ລາວກິນຫຍັງຫະ? ກິນຫຍັງໄດ້? ເອີ ໂອເຄ ພີ່ນ້ອງມາອຸດໜູນທາງ ອ່ະ ວ່ານີ້ນີ້ ບໍ່ຮູ້ພີ່ນ້ອງຈຳໄດ້ບໍ່ ນ້ອງຄົນນີ້ທີ່ບອລລີໄປຫາລາວຢູ່ເຮືອນມື້ນັ້ນ ໄປຖ່າຍເພິ່ນຄລິບໜຶ່ງ ຢູ່ເຮືອນນ້ອງ ໄຊນີ້ແຫຼະ ທີ່ວ່າເພິ່ນປະກັບຜົວວ່າຊັ້ນພີ່ນ້ອງ. ເຈົ້າຊື່ຫຍັງກ່ອນເນາະ? ຊື່ເພັດ. ນ້ອງເພັດເນາະ. ເອີ ໂອເຄ ໂອເຄ. ເພິ່ນບໍ່ກິນບໍ? ເອົ້າ ເບິ່ງລົດ. ເອົາ ຜູ້ນີ້ກິນບາດນີ້. ເອີຍ ສາດ ເພິ່ນປັບດິນບໍ່? ເຮັດຫຍັງ? ປັບດິນບໍ່ນະ? ໂດຍ ປຸກເຮືອນນະເນາະ. ເຂົາຢູ່ເຮັດເຮືອນ. ເອີ ໂອ້ ຄັກແລ້ວ ເຮືອນຮິມທາງ ພີ່ນ້ອງເອີຍ. ກິນເຂົ້າແລ້ວບໍ່ນ້ອງມື້ນີ້? ກິນ. ໄດ້ຫຍັງກິນ? ກິນກັບສົ້ມຜັກ. ກິນກັບສົ້ມຜັກ. ໂອ້ ໄດ້ແລ້ວ ໄດ້ແລ້ວ ເຮົານະ ໄດ້ແລ້ວ ບໍ່ເປັນຫຍັງ ບໍ່ມີບັນຫາ. ກິນກາແຟມາແລ້ວກີ້ນີ້. ກິນກາແຟແລ້ວກໍມາ ກິນກາແຟແລ້ວກໍເຫິງເຕີບຢູ່ດອກ ເພື່ອຊິຢາກ. ເອີ ເອົ້າ ຄືກັບມາອີກ? ຮະ? ບໍ່ ໂອ້ ມີແນວລືມບໍ່ຈະ? ຊື້ເຄື່ອງບໍ່? ແມ່ນບໍ່? ແມ່ນ. ເອີຍ ລືມໂທລະສັບບໍ່? ສຽງບໍ່? ແມ່ນອີ່ຫຼີ. ເອີ ລືມຫຍັງ? ໂທລະສັບເຫັນຢູ່ ເອົາໃຫ້ເພິ່ນນີ້ລົດ. ໂອ້ຍ ເຫັນຢູ່ ເຫັນຢູ່ ເຫັນຢູ່. ສາຍໂທລະສັບ. ໂອເຄ ກິນແມ່ນ້ອງ ເຈົ້າເອົາຫຍັງ? ເອົາຫຍັງບໍ່? ເອີ ລາວບໍ່ກິນ. ເຈົ້າເດ້ ເຈົ້າບໍ່ຢາກຫຍັງບໍ່? ເອີ ໂອເຄ ໂອເຄ. ນີ້ນ້ອຍ ອັນນ່າ ຢູ່ເຮືອນກັບໃຜ? ໃຜຢູ່ເຮືອນ? ຢູ່ກັບແມ່. ຢູ່ກັບແມ່. ເອີ ແມ່ກໍຢູ່ມື້ນີ້. ພີ່ນ້ອງເອີຍ ຍັງບໍ່ໄດ້ມີໂອກາດຂຶ້ນໄປຫາລາວຢູ່ເທິງເນາະ. ເຂົ້ານ້ຳກໍກິນນຳກັນນີ້ບໍ່? ກັບຊຸມເຈົ້ານີ້ບໍ່? ກິນໃຜກິນມັນ. ກິນໃຜກິນມັນ. ເມຍມາກໍແບ່ງກັນ. ເຂົ້າຍັງມີຢູ່ຕິ ເຂົ້າເຈົ້າ? ສອງປາງຊ້ຳ. ໂອ້ ໂອເຄ ສະດາ ເອົານີ້ ເອົາຂວດນ້ຳອອກກ່ອນ. ໂອເຄ ໂອເຄ. ເພິ່ນຢາກເລີຍ ຈັກຊິໃຫ້ໃຜສະຫຼຸບ. ກິນ ກິນ ກິນໂລດ ກິນໂລດລູກ ກິນໂລດ ກິນໂລດ ກິນໂລດ. ເບິ່ງ ຂ້ອຍຊິຫາມາໃຫ້ເຈົ້າ ເຈົ້າກໍຊິບໍ່ກິນ ຂ້ອຍຊິຫາມາໃຫ້ ເຈົ້າຕ້ອງກິນ. ກິນເບຍບໍ່? ຊິໄດ້ລືມອະດີດເດ້. ອັນນີ້ອະ ເອີ ນ້ຳໝາກພ້າວ. ສຽງລົດກໍຊິລົບກວນແດ່ໜ້ອຍໜຶ່ງ ມານີ້ກໍໄດ້ ຫຼາຍດີເນາະ ລົດກໍໄດ້ ບັດຫຼາຍກໍໄດ້ ຫຶມໆຢູ່. ໂອເຄ ຄິດເງິນແດ່ເດີ ສາວດາວເດີ. ເອົາໝີ່ໃຫ້ຂ້ອຍແກັດໜຶ່ງຫັ້ນ ແລ້ວກະ ມີຂະໜົມອີກບໍ່ວະ? ຂະໜົມຂ້ອຍຍັງຢູ່ ເອົາສ່ຳນັ້ນແຫຼະ ຄິດກັບເຂົ້າຫັ້ນແຫຼະ ປະມານນັ້ນແຫຼະ ໄດ້ແລ້ວ. ຄິດເບິ່ງ ໃຊ້ເຄື່ອງຄິດເລກບໍ່? ຢ່າກັນຄັ້ງນີ້ແລ້ວເນາະ ກັບເຈົ້າກັບຜົວເນາະ. ໂດຍ. ມັນບໍ່ໄດ້ ອັນນີ້ ຕັດສິນໃຈຄັ້ງນີ້ແລ້ວ ທີ່ບໍ່ຄືນເນາະ. ໂດຍ. ເພາະວ່າລາວຫັ້ນ ລາວເລີກກັບຜົວພີ່ນ້ອງເອີຍ. ໂອເຄ 751,000 ໄລ່ເບິດແລ້ວບໍ່ນ້ຳແນ່ພວກນີ້? ບໍ່ເປັນຫຍັງ ໄລ່ໂລດ ໄລ່ໂລດ. ບໍ່ ບໍ່ເປັນຫຍັງ. ເອີຍ ເອີ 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 ພີ່ນ້ອງເອີຍ ອັນນ່າ ຈັກມື້ແລ້ວນີ້ ເລີກຢູ່ ເລີກກັບຜົວ ຈັກເດືອນ? 3 ເດືອນແລ້ວ. 3 ເດືອນແລ້ວ. ຕັດໃຈໄດ້ແລ້ວຕິ? ໄດ້ ໄດ້ແລ້ວເນາະ. ເພາະວ່າຄືນ້ອງເພິ່ນວ່າ ເວົ້າກັບເບົາລີ ແບບ ຄວາມໝາຍວ່າມັນ ຄວາມດີໜ້ອຍ ແລະມັນບໍ່ມີອີ່ຫຍັງໃຫ້ຄິດຮອດພໍປານໃດເນາະ. ບໍ່ມີ. ເວົ້າແນວນັ້ນຊະ ຄັນຊິວ່າກໍໄດ້ ແຕ່ວ່າບໍ່ຢາກເວົ້າປານໃດເລື່ອງຄວາມບໍ່ດີຂອງຄົນອື່ນ ເອົາຄ່າວໆ. ຄັນຄົນເຮົາມັນມີຄຸນງາມຄວາມດີຕໍ່ກັນແຫຼະ ມັນກະ ຢ່າເພິ່ນດອກ ໃຫ້ເພິ່ນຫຼິ້ນດອກ ຕາກແດດແຫຼະ. ຢ່າ ໃນນາງຍາມອະ. ໃຫ້ເພິ່ນຫຼິ້ນດອກ ມີລູກຄົນໜຶ່ງລາວກໍໄດ້. ເຈົ້າຈັກປີເກາະ? 20 ປີ. ຫາກໍ 20 ປີໜຶ່ງ. ໂດຍ. ບໍ່ໄດ້ໄປໃສຊຸມື້ນີ້ກໍໄດ້? ບໍ່ ໄປບໍ່ໄດ້ລູກ. ຄັນຊິຢູ່ນຳສາວດາກໍມັນບໍ່ຢູ່ເນາະ ເບິ່ງຊົງເນາະ ມັນນ້ອຍເນາະ. ແມ່ເຖົ້າເພິ່ນ ເພິ່ນກໍຍັງບໍ່ຢູ່. ມັນກໍລຳບາກແຫຼະບັດນີ້ເຈົ້າ ເຈົ້າຊິເຮັດແນວໃດ? ກໍບໍ່ຕ່າງດອກ ລູກຂ້ອຍກໍຄືກັນ. ແຮ່ງຄັກເຂົ້າບາດນີ້. ເດັກນ້ອຍເທົ່າໃດກໍຕິດແມ່ຫັ້ນແຫຼະພີ່ນ້ອງເອີຍ. ແຕ່ໃຫ້ຢູ່ນຳພໍ່ບໍ່ຢູ່ຄືກັນ? ບໍ່ໃຫ້ແຫຼະ. ເອົາ ສົມມຸດວ່າເພິ່ນຢູ່ຫັ້ນນະ ຢູ່ບໍ່ ຕິດພໍ່ຢູ່ບໍ່? ບໍ່ໄດ້ຕິດປານໃດ ພໍ່ບໍ່ໄດ້ອັນນັ້ນນະ ຈັກຊິເວົ້າແນວໃດ. ລາວບໍ່ໄດ້ຄ່ອຍເອົາລູກ. ໂດຍ. ມີແຕ່ຢູ່ນຳເຈົ້າຊະສ່ວນຫຼາຍ. ຖ້າລາວເມືອແຕ່ອັນນັ້ນເຮັດງານ ລາວກໍບໍ່ໄດ້ຈັບໄດ້ວ່າລູກ ມີແຕ່ລາວໄປຫຼິ້ນແຖວບ້ານ. ລາວບໍ່ໄດ້ເອົາ ມັກເອົາລູກປານໃດ. ເວົ້າອັນນັ້ນກໍບໍ່ໄດ້ຮັກແພງປານໃດນະລູກນະ. ທັງລູກທັງເມຍເລີຍກໍບໍ່ປານໃດເນາະ. ກໍດີແລ້ວ. ເຈົ້າຈັກປີເກາະ? 20 ປີ. 20 ປີຖ້ວນເລີຍ. ເກີດເດືອນໃດ? ເດືອນໃດຮອດ 21? ບໍ່ຈື່ບາດນີ້. ບໍ່ຈື່. ຄືລາວຫັ້ນປະກັບຜົວລະມາອາໄສຢູ່ເຮືອນນ້ອງໄຊພີ່ນ້ອງ ມາອາໄສຢູ່ນີ້ນະ ບໍ່ມີໝ່ອງຢູ່ໝ່ອງເຊົາ ມາພັກກາຍພັກໃຈຢູ່ນີ້ກ່ອນວ່າຊັ້ນ. ແລ້ວກະຊິຫາເງິນຫາທອງກໍໄປບໍ່ໄດ້ ຄາລູກນ້ອຍ ຊິໄປເຮັດວຽກເຮັດງານກໍຈັກຊິໄປແນວໃດບາດນີ້. ມາຢູ່ນຳແມ່ ແມ່ລາວກໍເປັນແມ່ໝ້າຍ. ໂດຍ. ຜົວຕາຍ ອີພໍ່ລາວນີ້ກໍຕາຍນະ ແລ້ວມາຢູ່ນຳແມ່ ແມ່ລາວກໍບໍ່ໄດ້ເອົາຜົວໃໝ່ ມາອາໄສຢູ່ນຳນ້ອງໄຊນີ້ແຫຼະ ກັບເຂົາສາວດາວນີ້ແຫຼະ ມາຢູ່ນຳກັນ ແລ້ວກໍຊີວິດກໍຄ່ອນຂ້າງລຳບາກຝືດເຄືອງຢູ່ ເພາະວ່າໄປຫາເງິນກໍໄປບໍ່ໄດ້. ຊິເຮັດແນວໃດເນາະ ຖ້າຜູ້ນີ້ໃຫຍ່ພຸ້ນແຫຼະ ຂ້ອຍເບິ່ງນີ້ເນາະ ຖ້າເພິ່ນໃຫຍ່ປະແມ່ໄດ້ແດ່ແຫຼະ ຍາມໃດຊິປະໄດ້. ປະແມ່ກໍເປັນຜູ້ບ່າວເລີຍ. ຈົນເອົາເມຍພຸ້ນແຫຼະເນາະ ເອົາໄປເວົ້າ ມັນຊິໄຫວບໍ່? ເຮົາຊິເອົາເງິນໃສໃຊ້ລະຫວ່າງນີ້ບາດນີ້ ຫາກໍບໍ່ໄດ້ເນາະ ກໍເຂົ້າໃຈຢູ່. ເຈົ້າຮ້ອງລາວແນວໃດນີ້ ຮ້ອງຜູ້ນີ້ ເອີ້ນລາວແນວໃດ? ນ້າສາວ. ເອີ້ນນ້າສາວ. ເອີ້ນພໍ່ນ້ອງໄຊກໍເອີ້ນນ້າບ່າວບໍ? ນ້າບ່າວ. ນ້າບ່າວນ້າສາວ. ໂອເຄ ມີເງິນໃຊ້ຢູ່ບໍ່ຄູ່ມື້ນີ້? ບໍ່ມີ. ບໍ່ມີ ມັນບໍ່ໄດ້ຫາເນາະ. ໂດຍ. ເງິນມັນກໍເຫິງແລ້ວ ມັນໝົດແລ້ວເງິນມັນ ຊື້ເຂົ້າກິນ. ມັນເຈົ້າເອງບໍ່? ມັນແມ່ຂ້ອຍ. ດິນໃຜສາວດາວຝັ່ງນັ້ນນະ? ນີ້ດິນຫຼານ. ປູກເຮືອນຫັ້ນ. ໂອ້ ຄັກໄດ໋ຫັ້ນເນາະ. ໂດຍ. ຢູ່ຮິມທາງເລີຍພີ່ນ້ອງເອີຍ ຄັກແລ້ວໄດ້ເຮືອນຮິມທາງ. ບໍ່ໄດ້ຄັກກັບອັນນັ້ນເສົາໄຟຟ້າ. ເອົາ ກໍຫຍັບເຂົ້າທາງໃນ ຫຼືວ່າດິນໜ້ອຍດຽວບໍ່? ຮອດນີ້ ມີແຕ່ ເພື່ອເຈົ້າຊຳນານ. ບໍ່ແມ່ນ ຄັນວ່າໃກ້ເສົາໄຟຟ້າອີ່ຫຼີກໍອັນຕະລາຍຢູ່. ລຳບາກ ຕາຢ້ານຢູ່. ຄ່າໄຟຟ້າ ອັນນັ້ນແຫຼະ. ຄ່າເຂົາຖົມຫັ້ນແຫຼະດິນເຂົາ. ໂອ້ຍ ມັນກະນັ້ນຢູ່ເນາະ ຕົງໄຟຟ້າເລີຍເນາະ. ຕາຢ້ານອີ່ຫຼີ ເບິ່ງຫັ້ນ. ລັດວົງຈອນກໍຢູ່ຫັ້ນ. ໝໍ້ແບ່ງກໍຢູ່ຫັ້ນບາດ. ຢ່າແຫຼະ ບໍ່ຮອດມື້ມັນກໍບໍ່ເປັນຫຍັງດອກ. ເຈາະ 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 ເຈາະ. ມາຢ້ຽມນ້ອງໄຊ ບ່າວລີກໍມາອຸດໜູນຊື້ຂອງຊ່ອຍເພິ່ນເລັກໆນ້ອຍໆ ແຕ່ວ່າມາກໍບໍ່ເຫັນຊ້ຳ ໄປແລ້ວ ໄປຫາຖ່າຍຄລິບແລ້ວວ່າຊັ້ນ ກັບພໍ່ເພິ່ນ ເປັນຢູທູບຄືກັນນັ້ນກໍໄດ້. ຄືຊິໄປບ້ານນ້ອງໃຈດີພຸ້ນ. ໃຈດີ ນ້ອງບັກແພກ. ຍັງຊິໄດ້ຂຶ້ນພຸ້ນຢູ່ ບ່າວລີກໍຈະຊິເຂົ້ານີ້ກ່ອນ ກໍມາເຫັນນ້ອງເພິ່ນ ກໍເລີຍຖາມໄຖ່ເນາະ. ນັ້ນແຫຼະ ຂ້ອຍກໍເວລາ ບອກເລີຍວ່າເວລາບໍ່ຫຼາຍ ມີແຕ່ຊິໂອນໄດ້ບໍ່? ຊິໂອນໃຫ້ ຊິສະແກນໃຫ້. ດຽວຊິໂອນໃຫ້ສາວດາວລາວ ແລ້ວກະ ເພາະວ່າເງິນສົດກໍບໍ່ຫຼາຍ. ນີ້ ພີ່ນ້ອງເອີຍ ມາ QR ກໍມີພ້ອມ ມີຄົບ. ຊິມາໃນຮູບແບບໃດ? ພໍຂາຍໄດ້ຢູ່ບໍ່? ຂາຍໄດ້ຢູ່. ສ່ວນຫຼາຍກໍຄົນແຖວທາງນະ ແວະຊື້. ແປະທາງຢູ່. ເທົ່າໃດກໍທີ່ນີ້ ສາວດາວ? 751,000. ຮະ? 751. ໂອເຄ ໂອເຄ 751. ເລີຍກິນ ທາງແຕກ. ໂອ້ ລົດ ເສຍດາຍເລີຍ. ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ. ໂອເຄ ບັນຊີໃຜໂຕບັນຊີນີ້? ບັນຊີຜົວເຮົາ. ໂອເຄ. ຕາກແດດ. ຮະ? ຕາກແດດ. ເອົ້າ ບໍ່ໄດ້ບໍ່? ບໍ່ໄດ້. ໄດ້ຈະຕິດໜີ້ກໍໄດ້. ບໍ່ຕິດແຫຼະ. ເບິ່ງພັດທະນາກ່ອນ ຂອງຂ້ອຍໃຊ້ພັດທະນາເດ້. ຕິດໜີ້ໄປເລີຍເດ້ ບໍ່ມາເລີຍເດ້. ແມ່ນບໍ່? ຕິດໜີ້ແລ້ວບໍ່ຢາກມາແວ່ປານໃດແລ້ວບັດນີ້. ເປັນຫຍັງ? ວ່າແຕ່ ເບິ່ງກ່ອນ. ພັດທະນາລາວ. ໂອເຄ ໄດ້ຢູ່ໂຕນີ້. ອ່ະ ຂ້ອຍໂອນໄປ 770,000 ເດີ ເພື່ອຄ່າກະສອບກະແສນຳ. ເຈົ້າຖ່າຍເອົາ ຖ່າຍບໍ່? ບໍ່ຖ່າຍກໍໄດ້ ເຂົາ ໂອເຄ ເຫັນບໍ່ໃນມືຖື? ໂອເຄ ຮຽບຮ້ອຍແລ້ວ. ຂອບໃຈຫຼາຍໆ. ມີແຕ່ຊິໄປປະແລ້ວບັດນີ້. ອັນນີ້ເບິ່ງ ຊິເອົາເງິນໄວ້ໃຫ້ນ້ອງເພິ່ນ ໄວ້ຊື້ຢາຊື້ກິນ ໄວ້ຊື້ເຂົ້າຕົ້ມຂະໜົມໃຫ້ລູກເດີ. ອ່ະ ເອົາໃຫ້ພີ່ນ້ອງເອີຍ ດຽວຊິມາຢາມໃໝ່ເດີ. ໂດຍ. ນອນຫຼັບຢູ່ລະວ່າ? ນອນຫຼັບຝັນດີຢູ່ລະວ່າ? ພໍປານນັ້ນແຫຼະເນາະ. ກະມັນຄິດຫຼາຍຢູ່ໜ້ອຍໜຶ່ງ. ມີເລື່ອງຫຍັງທີ່ຍັງໃຫ້ຄິດໜັກໆຢູ່? ເລື່ອງລູກນີ້ແຫຼະ. ໄປໃສບໍ່ໄດ້ ລູກກໍມີແຕ່ຢາກກິນຂະໜົມກັບຂະໜົມ ບໍ່ມີເງິນ ໄປໃສບໍ່ໄດ້ ໄປເຮັດວຽກ. ຊິປະກໍບໍ່ໄດ້ເນາະ. ໂດຍ. ຊິຖິ້ມກໍບໍ່ໄດ້ ມັນລະ ເພິ່ນເກີດມານຳເຮົາລະຕ້ອງລ້ຽງແຫຼະບາດນີ້ ພີ່ນ້ອງເອີຍ. ມັນເປັນພາລະອັນໃຫຍ່ຫຼວງເລີຍເດ້ ຄົນລ້ຽງລູກນີ້ເຂົ້າໃຈຢູ່. ມີຫຍັງຫາ ແມ່ນຫຍັງ ແມ່ນຫຍັງນະ? ເດັກນ້ອຍ ວ່າເດັກນ້ອຍກຳລັງຫຼິ້ນ ກຳລັງຢາກ ກຳລັງສາລະພັດແຫຼະ ເຂົ້າໃຈຢູ່ດອກ. ຂະໜົມບໍ່? ໄປຊື້ເອົາ ຢາກກິນຂະໜົມບໍ່? ໄປເອົາ ໄປເອົາ ໄປເອົາແມ່ ເອົາແມ່. ເອົາເອີຍ ມາ ເອົາຄົນເຂົ້າຂຶ້ນໃຫ້ແດ່ບາດນີ້ ຊິໄປປະກ່ອນ ມາຖາມໄຖ່ນ້ອງເພິ່ນໜ້ອຍໜຶ່ງ ອັນນີ້ກໍໄດ້ ພີ່ນ້ອງເອີຍ ໄປປະລະບາດນີ້ລະ. ມີໂອກາດຊິມາຢາມໃໝ່. ໂອ້ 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 ໂອ້. ນັ່ງບໍ່? ຕົວໄວ້ຫຼັງກໍໄດ້ເຈົ້າ ຝົນຕົກຊິເອົາເຂົ້າ. ຖິ້ມໄວ້ຫັ້ນແຫຼະ. ເອົາ ຢ່າຮ້າຍກັນ ຢ່າຮ້າຍກັນ ຢ່າຮ້າຍກັນ. ເຮີ້ຍ ຍາດກັນ. ເອົາແກ້ວນັ້ນ. ກຳລັງນະ ໂອເຄ ດຽວເອົາໄມ້ໃຫ້ຂ້ອຍນີ້ ໄປປະກ່ອນ. ໂອເຄ ຂອບໃຈຫຼາຍໆ ໄປປະກ່ອນເດີ. ໂດຍ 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 ເຈົ້າ ເຈົ້າ ດຽວຊິມາອຸດໜູນໃໝ່. ໄປ ປຸບປັບ ປຸບປັບ ເດີນທາງກ່ອນ. ເບົາລີກໍໄດ້ມາອຸດໜູນຮ້ານຄ້ານ້ອງສາວ ແລ້ວກະໄດ້ມາຄຸຍນຳສາວແມ່ຮ້າງເພິ່ນແດ່ ນ້ອງເພັດ ອາຍຸ 20 ປີ ຊ້ຳໃຈເລີກກັບຜົວ ລາວກໍໄດ້ມາຢູ່ເຮືອນນ້ອງໄຊນີ້ ກໍບາບລາວຢູ່. ໄປ ບາຍບາຍ ແນວໃດກໍຝາກນ້ອງເພິ່ນແດ່. ໄປກ່ອນພີ່ນ້ອງ ເຈີກັນໂດຍ.